ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວຕ່າງປະເທດ. ພົບກັນໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ EU ຕໍ່ກຳນົດເວລາບັນດາມາດຕະການລົງໂທດດ້ານເສດຖະກິດສຳລັບຣັດເຊຍຕື່ມອີກ 6 ເດືອນ. ຕາມແຈ້ງການຂອງສະພາແລ້ວ, ບັນດາມາດຕະການລົງໂທດຕາມຂົງເຂດ ໂດຍ EU ຈັດວາງຄັ້ງທຳອິດເມື່ອປີ 2014 ແລະ ເປີດກວ້າງຫຼາຍພໍສົມຄວນພາຍຫຼັງເດືອນກຸມພາ 2022 ລວມມີບັນດາຂໍ້ຈຳກັດທີ່ເລິກເຊິ່ງ ແລະ ກວ້າງຂວາງໃນບັນດາຂົງເຂດການຄ້າ, ການເງິນ, ພະລັງງານ, ເຕັກໂນໂລຢີ ແລະ ສິນຄ້າໃຊ້ໄດ້ສອງຢ່າງ, ອຸດສາຫະກຳການຂົນສົ່ງກໍຄືສິນຄ້າລາຄາແພງ. EU ຢັ້ງຢືນວ່າຈະຮັກສາບັນດາມາດຕະການນີ້ຈົນຮອດເມື່ອມົສກູມີການກະທຳໃດໜຶ່ງ, ພ້ອມທັງໃຫ້ຮູ້ວ່າພ້ອມແລ້ວທີ່ຈະຈັດວາງບັນດາມາດຕະການເພີ່ມຕື່ມ ຖ້າມີຄວາມຈຳເປັນ. ໃນແຈ້ງການກໍໄດ້ຢັ້ງຢືນຄືນຄຳໝັ້ນສັນຍາຂອງ EU ໃນການສືບຕໍ່ໜູນຊ່ວຍຢູເຄຣນ. ໃນຂະນະນັ້ນ, ເມື່ອກ່າວຄຳເຫັນກ່ຽວກັບຜົນການເຈລະຈາຢູ່ມາຍອາມີ ອາເມລິກາ ລະຫວ່າງຣັດເຊຍ, ອາເມລິກາ ແລະ ຢູເຄຣນ ທີ່ໄດ້ສິ້ນສຸດໃນທ້າຍອາທິດທີ່ຜ່ານມາ, ທ່ານ ເຊີເຈ ເຣບຄອບ ຮອງລັດຖະມົນຕີການຕ່າງປະເທດຣັດເຊຍໃຫ້ຮູ້ວ່າ ວິວັດທະນາການດຳເນີນການເຈລະຈາຍັງຊັກຊ້າຢູ່, ພ້ອມທັງເນັ້ນໜັກວ່າຍັງມີຫຼາຍບັນຫາຄົງຄ້າງທີ່ຍັງບໍ່ທັນຈະແຈ້ງ, ໃນນັ້ນມີການດັບຈຳນວນໜຶ່ງ ໂດຍຢູເຄຣນ ແລະ ບັນດາປະເທດຝ່າຍຕາເວັນຕົກສະເໜີ, ແຕ່ບໍ່ທັນເໝາະສົມກັບຫຼັກໝັ້ນຂອງຣັດເຊຍ. ແລະ ມາຕໍ່ຂ່າວກັນທີ່ຫວຽດນາມ ແລະ ມາເລເຊຍ ຮ່ວມມືກັນແກ້ໄຂບັນຫາການຫາປາທີ່ຜິດຕໍ່ລະບຽບກົດໝາຍ, ບໍ່ລາຍງານ ແລະ ບໍ່ຈົດທະບຽນ IUU. ເນື່ອງໃນໂອກາດເຂົ້າຮ່ວມກອງປະຊຸມລັດຖະມົນຕີການຕ່າງປະເທດອາຊຽນຢູ່ກົວລາລຳເປີ ປະເທດມາເລເຊຍ ວັນທີ 22 ທັນວາ 2025, ທ່ານ ດັງ ຮວງຢາງ ຮອງລັດຖະມົນຕີການຕ່າງປະເທດຫວຽດນາມ ໄດ້ເຮັດວຽກກັບທ່ານນາງ ອາດີນາ ກາມາຣູດິນ ຫົວໜ້າກົມໃຫຍ່ທະເລ ກະຊວງການຕ່າງປະເທດມາເລເຊຍ ແລະ ທ່ານ ນູຊີວັນ ໄຊນໍ ອາບິດິນ ຫົວໜ້າກົມໃຫຍ່, ຫົວໜ້າຫ້ອງການສະພາຄວາມໝັ້ນຄົງແຫ່ງຊາດມາເລເຊຍ. ໂອກາດນີ້ສອງຝ່າຍໄດ້ເຫັນດີເປັນເອກະພາບສືບຕໍ່ເພີ່ມທະວີການຮ່ວມມືດ້ານການຄ້າ ເພື່ອບັນລຸວົງເງິນສອງຝ່າຍໃຫ້ໄດ້ 20 ຕື້ໂດລາສະຫະລັດໂດຍໄວ ແລະ ເປີດກວ້າງການຮ່ວມມືພົບປະແລກປ່ຽນປະຊາຊົນ, ການທ່ອງທ່ຽວ, ການສຶກສາ, ເພີ່ມທະວີການຮ່ວມມືທາງທະເລ. ສອງຝ່າຍຍັງເຫັນດີສືບຕໍ່ຮ່ວມມືແກ້ໄຂບັນຫາການຫາປາທີ່ຜິດຕໍ່ລະບຽບກົດໝາຍ, ບໍ່ລາຍງານ ແລະ ບໍ່ຈົດທະບຽນ IUU. ທ່ານຮອງລັດຖະມົນຕີ ດັງ ຮວງຢາງ ກໍໄດ້ແບ່ງປັນກ່ຽວກັບບັນດາຄວາມກ້າວໜ້າໝາກຜົນ ເຊິ່ງຫວຽດນາມບັນລຸໄດ້ໃນວຽກງານຕ້ານການຂຸດຄົ້ນ IUU ແລະ ຢັ້ງຢືນຄວາມຕັດສິນໃຈຂອງຫວຽດນາມໃນການຕ້ານ IUU ແລະ ພັດທະນາອາຊີບການປະມົງແບບຍືນຍົງ. ສອງຝ່າຍເຫັນດີສືບຕໍ່ສົມທົບກັນຢ່າງແໜ້ນແຟ້ນໃນການຕ້ານການຂຸດຄົ້ນ IUU, ແລກປ່ຽນສະໜອງຂໍ້ມູນກ່ຽວກັບບັນດາກໍລະນີເຮືອປະມົງ, ຊາວປະມົງລະເມີດຂໍ້ກຳນົດລະຫວ່າງສອງປະເທດເພື່ອສົມທົບກັນແກ້ໄຂ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ສະບາຍດີ.